ເນາະ ນີ້ ໄຫຼຊ່ຽວບັກແຮງເນາະ. ເບິ່ງເສັ້ນທາງ ເປັນເອົາແລ້ວແມ່ນແຕ່ນ້ຳໄຫຼເນາະ ໜັກ. ໂອ້ຍ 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 ລົ້ມ. ຈ້າງດຳນາຢູ່ ສປປ ລາວ ໄດ້ມື້ຈັກບາດ? ມາ ມາ ມາເກີຍຈ້າງເມີ ຊຶມຫົວລະນາເບືອນມຸກປົງເມີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ອອກໄປດຳນາແລ້ວພີ່ນ້ອງ. ຫຼັງຈາກທີ່ມື້ວານເນາະ ເຮົາຫຼົກເຂົ້າກ້າແລ້ວເປັນທີ່ຮຽບຮ້ອຍ ກໍຄືຫຼົກເຂົ້າກ້າ ແລ້ວກະໂລດໄດ້ດຳນາສອງສາມໄຮ່ເນາະພີ່ນ້ອງ. ເພາະວ່າກະດຳປະມານນັ້ນ ແລ້ວກະມັນກະແລງເນາະ ແລງແລ້ວກະເຮົາກະໃຫ້ເຂົາເຈົ້າກັບເນາະ ເພາະວ່າຮອດ 5 ໂມງ 5 ໂມງປາຍຊີ້ກະໄດ້ໃຫ້ເຂົາເຈົ້າກັບ ເພາະວ່າເວລາເຮົາໄປເອົາແຮງງານ ເຂົາເຈົ້າກະໄດ້ກັບໄວຫັ້ນນະພີ່ນ້ອງ ກັບໄວ. ບາງມື້ກະກັບປະມານ 5 ໂມງ ບາງມື້ກະ 4 ໂມງ 3 ໂມງກະມີໄປເນາະ ແລ້ວແຕ່ໄປຂອງຜູ້ໃດ ແລ້ວເຂົາເຈົ້າແລ້ວໄວ ເຂົາເຈົ້າກໍຈະໃຫ້ກັບເລີຍຫັ້ນນະ. ແຕ່ວ່າຂອງເຮົານີ້ມັນບໍ່ແລ້ວເນາະ ມັນກະເທີນ ກໍເລີຍໃຫ້ເຂົາເຈົ້າປູກນາຊ່ວຍເນາະ ສອງສາມໄຮ່ພີ່ນ້ອງ ມື້ວານນີ້. ມື້ນີ້ເນາະ ນຸ່ນກໍຊິໄປຈ້າງເຂົາເຈົ້າດຳນາຈຳນວນຫ້າຄົນເນາະ. ມາເບິ່ງກັນວ່າຄ່າຈ້າງຢູ່ໃນລາວຂອງເຮົາເນາະ ວ່າດຳນາລະດູການນີ້ ເພິ່ນຈະຈ້າງໃນລາຄາປະມານເທົ່າໃດເນາະ. ເພາະວ່ານຸ່ນເວົ້າ ທຸກຄົນອາດຈະບໍ່ເຊື່ອ ນຸ່ນຈະໄປຖາມຈາກປາກຄົນທີ່ມາດຳນາຂອງເຮົາເນາະ ວ່າເຂົາເຈົ້າດຳນາ ໄປໂລະຈ້າງດຳນາໃນມື້ເທົ່າໃດເນາະພີ່ນ້ອງ. ວ່າມື້ນີ້ກະບັນຍາກາດຄ່ອນຂ້າງເປັນໃຈເນາະ ຝົນຕົກໜັກເລີຍເນາະ ຕັ້ງແຕ່ເຊົ້າເນາະ. ນຸ່ນຕື່ນມາ 5 ໂມງເຄິ່ງ ກໍຄືຝົນຕົກແລ້ວເນາະ ແຕ່ວ່າບໍ່ໄປກໍບໍ່ໄດ້ ເຮົາລາດນາອີ່ຫຍັງກໍແລ້ວເປັນທີ່ຮຽບຮ້ອຍເນາະ. ແລ້ວກໍເຮົາໃສ່ນ້ຳນາກໍຫຼາຍອີກ ອີ່ພໍ່ກໍ ໂອ້ຍ ຕື່ນມາໄປແຕ່ເຊົ້າແລ້ວອີ່ພໍ່ເນາະ ເພາະວ່າຢ້ານນາເຮົາ ແບບວ່າຄັນນາຫັ້ນນະ ມັນຊິເກືອນໝົດຫັ້ນນະ ກໍເລີຍແບບວ່າແລ່ນໄປເບິ່ງນາແຕ່ເຊົ້າເນາະ. ບໍ່ຮູ້ວ່າດຽວນີ້ເປັນແນວໃດເນາະ. ນຸ່ນ ອີ່ແມ່ ນ້ອງໄຜ່ ແລ້ວກໍນ້ອງຊາຍເນາະ ຊິຍ່າງໄປຕາມຫຼັງເນາະ ເຂົາເຈົ້າກໍຍ່າງໄປກ່ອນນຸ່ນນີ້ແຫຼະ. ແລ້ວກໍດຽວເຮົາກໍຊິຍ່າງໄປເບິ່ງບັນຍາກາດພາຍໃນໝູ່ບ້ານເນາະ ວ່າຕົກບໍ່ຕົກພີ່ນ້ອງເອີຍ. ເບິ່ງທາງຫຼັງນຸ່ນ ໂອ້ຍ ໜັກໆໆໆເນາະ ເດ້ ແຖວເຂດບ້ານເຮືອນເນາະ ມັນກໍຈະມີຝົນຕົກຈັ່ງຊີ້ ແລ້ວກໍເຂົາກຳລັງສ້າງບ້ານແດ່ເນາະ. ດຽວຊິໃຫ້ພີ່ນ້ອງເບິ່ງບັນຍາກາດພ້ອມໆກັນເນາະ ໃນການເດີນທາງ. ນີ້ເນາະພີ່ນ້ອງ ບັນຍາກາດພາຍໃນໝູ່ບ້ານກໍຄືຝົນຕົກໜັກແຮງເນາະ ແລ້ວກໍເຮົາກໍກຳລັງຊິພາກັນແບບໄປດຳນາ ເບິ່ງຄືຊົງຄືຊິບໍ່ມີຄົນໄປເນາະ. ສະພາບກໍຄືຝົນຕົກແຮງເນາະ ຕັ້ງແຕ່ເຊົ້າເລີຍ ຕື່ນມາປະມານ 5 ໂມງເຄິ່ງເນາະ ຝົນຕົກແບບນີ້ແລ້ວ. ບໍ່ວ່າຊິມີຄົນໄປຊ່ວຍເຮົາດຳບໍ່ເນາະ ຫຼືວ່າຄົນທີ່ເຮົາຊິຈ້າງເຂົາເຈົ້າຊິໄປບໍ່ເນາະ ເພາະວ່າມັນຝົນຕົກຈັ່ງຊີ້ຫັ້ນນະ ຊິອອກເຮືອນກໍຍາກແລ້ວ ແລະອີກຢ່າງກໍນາເຮົາມັນໄກແດ່ເນາະ. ເຮົາໃນການເດີນທາງກໍຄືເຮົາຈະໄປຮອດພຸ້ນກໍປະມານ 2 ຊົ່ວໂມງເຖິງ ເພາະວ່າເບິ່ງຝົນຕົກແນວນີ້ແລ້ວກໍເສັ້ນທາງໄປກໍຄ່ອນຂ້າງຍາກລຳບາກເນາະ ກ່ອນຊິຮອດ. ນີ້ ຍ່າງໄປເລື້ອຍໆແບບຊີ້ແຫຼະ ຝົນກໍຍ່ອຍໆບໍ່ເຊົາ. ໂອ້ຍ ອຸກອັ່ງໃຈເດ້ເນາະ ຊິໄປຮອດນາ ເຮັດຈັ່ງໃດລະບັດນີ້? ຍ່າງມາເລື້ອຍໆ ມາຮອດແຖວບໍ່ມີເຮືອນແລ້ວເນາະ ແຕ່ວ່າກໍຍັງເປັນເຂດພາຍໃນໝູ່ບ້ານເນາະ. ເສັ້ນທາງພາຍໃນໝູ່ບ້ານກໍຈະປະມານນີ້ເລີຍພີ່ນ້ອງ ຍາມຝົນນະ ອອກໄປໃສບໍ່ໄດ້ເນາະ ຢູ່ເຮືອນໃຜເຮືອນມັນເນາະ. ເດ້ ຝົນຕົກໜັກເນາະ ເບິ່ງແດ່ໝອກໜາ ວ່າຊິບໍ່ໄປ ແຕ່ວ່າກໍ ໂອ້ຍ ມັນຫຍຸ້ງຍາກເນາະ. ພໍດີຮອດຍາມຝົນຈັ່ງຊີ້ ຄັນວ່າເຮົາບໍ່ໄປກໍຄືວ່າແຫຼະ ຍາມດຳນາກໍຕ້ອງຝົນຕົກຢູ່ແລ້ວນະ. ຂອງຫຼາຍໆຄົນເຂົາເຈົ້າກໍເລີ່ມແລ້ວເນາະ. ໂອ້ຍ ເສັ້ນທາງກໍເປັນແບບນີ້ ຍາມໃດຊິຮອດນາເນາະ. ຍ່າງຊ້າປະມານ 2 ຊົ່ວໂມງເນາະ ຍ່າງໄວກໍປະມານຊົ່ວໂມງເຄິ່ງຮອດນາເນາະ. ໄກ ບໍ່ມີຜູ້ໃດເອົາລົດໄປໄດ້ເລີຍຈັກຄົນເນາະ. ຄັນເອົາລົດໄປໄດ້ກໍຍ່າງເຄິ່ງທາງກໍໄຄແດ່ເນາະພີ່ນ້ອງ. ອັນນີ້ລະວ່າເອົາລົດໄປບໍ່ໄດ້ເນາະ ທັງກາງແພຢາງແດ່ ທັງກາງຄັນຮົ່ມເນາະ ເພາະວ່າກ້ອງເຮົາຈະຖືກນ້ຳ. ໂອ້ຍ ເດ້ ຄວາມວ່າໜັກນະເນາະ. ບໍ່ໄດ້ເບົາເລີຍເດີ ເບິ່ງອັນນ້ຳມັນ ນ້ຳຝົນຕົກລົງມາເບິ່ງເດ້ ທາງມັນຈັ່ງຊີ້ເບິດ. ເຂົາເຮັດຮ່ອງເອົາດຽວນີ້ເດ້ ວ່າແຕ່ລະປີຝົນຕົກໜັກແລ້ວທ່ຽວທາງນີ້ບໍ່ໄດ້ ຈະມີເຮືອນອີກຫຼັງໜຶ່ງເຂົ້າໄປໃນພຸ້ນ ເຈົ້າໜ້າຈະມາຂຸດແປງເນາະ ເດ້ ເອົາມາແປງແທ້ ໂອ້ ເດ້ ບ່ອນທີ່ແບບວ່າມັກໄປບໍ່ໄດ້ແຕ່ລະປີ ບ່ອນນີ້ແຫຼະ ເຮັດຮ່ອງລະບາຍເນາະ. ເດ້ ເສັ້ນທາງເປັນແບບນີ້ເລີຍ ເບິ່ງໃສ່ເກີບກໍແມ່ນເກີບຈະນີ້ ຍ່າງໄປເນາະ ບໍ່ມີເກີບໂບກ. ທາງໄປນາຂອງເຮົາພີ່ນ້ອງ ນີ້ໄປຮອດນາຊິເປັນຈັ່ງໃດບັດນີ້ ທາງເປັນແບບນີ້ເລີຍນະ. ເອີ ອຸກໃຈນຳທາງເດ້. ອັນນີ້ທາງເຂົ້າໄປໃນເຮືອນເຂົາເຈົ້າ ເຮືອນເຂົາເຈົ້າຢູ່ໃນປ່າພຸ້ນ. ອັນນີ້ແຍກໄປນາເຮົາເນາະ ເດ້. ບາງເທື່ອມັນຕົກແຕ່ເຊົ້າ ສວຍມາຈະບໍ່ຕົກພຸ້ນເນາະ ບອກບໍ່ໄດ້. ເອີ ເສັ້ນທາງຍາກລຳບາກ. ໂອ້ ຊິເອົາລົດໄປກໍຕາຍຢ່າງດຽວ ບໍ່ຊ່າງໄປ ໄປກໍຮອດເຄິ່ງໜຶ່ງເນາະ ຍ່າງເຄິ່ງໜຶ່ງກໍໄຄໜ້ອຍໜຶ່ງດູ. ອ້າຍ ພີ່ນ້ອງ ຝົນຕົກໜັກມາກ ຍ່າງມາເລື້ອຍໆ ຄືວ່າຊິຢຸດຊິເຊົາ ແຮງໜັກຂຶ້ນມາເລື້ອຍໆເນາະ. ໂອ້ຍ ເດ້ ເບິ່ງເສັ້ນທາງ ເປັນເອົາແລ້ວ ແມ່ນແຕ່ນ້ຳໄຫຼເນາະ ໜັກ. ອັນນີ້ຂະໜາດ ອັນນີ້ແມ່ນຟາກບໍ່ມີນ້ຳເດ້ ຍັງມີນ້ຳໄຫຼນອງແບບຊີ້ເນາະ. ຄັນວ່າແມ່ນຟາກມີນ້ຳທາງແຈ ເຮົາມັກໄປຂ້າມນ້ຳນີ້ ໂອ້ ຂ້າມນ້ຳໜ້າຈະບໍ່ໄດ້ ເຫັນນ້ຳໃຫຍ່ໆ. ໂອ້ ພີ່ນ້ອງ ເຮັດຈັ່ງໃດແບບນີ້ ຄືຊິບໍ່ມີຜູ້ໃດໄປເນາະ ນາເຮົາມື້ນີ້ເດ້ ຝົນຕົກຈົນແບບ ມອງທາງໃດກໍໄມ່ເຫັນເລີຍ ເຫັນແຕ່ໝອກຂາວໆແບບຊີ້ດູ ຕາມທາງທີ່ເຮົາມານະພີ່ນ້ອງ. ໂອ້ ຕົກໜັກຂະໜາດເລີຍ. ໂອ້ ໜັກ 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 ໜັກ. ພຸ້ນ ພີ່ນ້ອງເຫັນບໍ່ ນ້ຳຄວາມໃຫຍ່ ອັນໂຕຂຸ້ນໆພຸ້ນນະ. ວ້າ ນ້ຳຫ້ວຍເດ້ ຢູ່ແຕ່ໄກໆ ຢູ່ເທິງພູເນາະ. ໂອ້ ເປັນຕາຢ້ານ. ເຂົາເຈົ້າຍ່າງໄປທາງພຸ້ນນີ້ ໜ້າຈະຂ້າມມານາເຮົາບໍ່ໄດ້ເນາະ ນ້ຳໃຫຍ່. ໂອ້ ຝົນຕົກໜັກຂະໜາດເລີຍພີ່ນ້ອງເອີຍ. ຈັ່ງຊີ້ເຮັດແນວໃດເນາະ ຄົນຊິມາ. ດຽວນີ້ໜ້າຈະປະມານ ໜ້າຈະຮອດເປັນປະມານ 8 ໂມງແລ້ວພີ່ນ້ອງ ເພາະວ່າເຮົາມາເຊົ້າຢູ່ ຝົນຕົກຈັ່ງຊີ້ ກໍຄືວ່າຄ່ອຍຍ່າງມາຈັ່ງນັ້ນ ຍ່າງກໍລົ້ມຕະພຶດຕະພືເນາະ. ເບິ່ງ ໂອ້ ເຮົາຢູ່ເທິງສຸດນະ ສູງ ບ່ອນຕ່ຳນີ້ນ້ຳຖ້ວມໝົດແລ້ວພຸ້ນ. ມັນແກ່ພຸ້ນ ໄກເຫັນອັນນີ້ເນາະ ອັນນີ້ຫ້ວຍນ້ຳ ນ້ຳຂຸ້ນໆ. ໂອ້ຍ ພີ່ນ້ອງ ຂະໜາດນ້ຳຫ້ວຍນ້ອຍເດ້ ນ້ຳຫ້ວຍໃຫຍ່ນີ້ບໍ່ໃຫ້ວ່າ. ໂອ້ຍ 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 ລົ້ມ ໂອ້ຍ ໂອ້ຍ ສະພາບ ລົ້ມ ນຸ່ນລົ້ມຈະຮອດ 10 ເທື່ອແລ້ວ ນຸ່ນຍ່າງມານະ. ດູ ໃສ່ເກີບຈັ່ງຊີ້ເນາະ. ໂອ້ຍ ໄດ້ນ້ຳນະ. ໜັກ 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 ໜັກ. ໂອ້ ນີ້ເນາະພີ່ນ້ອງ ເຮົາມາທາງລັດ ເຮົາບໍ່ໄດ້ຂ້າມນ້ຳເນາະ ພໍແຕ່ມາເຈີບ່ອນທີ່ເຮົາມັກຂ້າມນ້ຳປົກກະຕິຫັ້ນນະ ຈົນຕື່ນພີ່ນ້ອງເດ້. ອໍ ນ້ຳບັກໃຫຍ່ ອໍ ນ້ຳປ່າມາແລ້ວ ນ້ຳໃຫຍ່ ໂອ້ໂຫ ໂອ້ ນີ້ ໄຫຼຊ່ຽວບັກແຮງເນາະ. ໜ້າຈະບໍ່ມີຜູ້ໃດມາດຳນານຳເຮົາແລ້ວພີ່ນ້ອງ ຜູ້ໃດ ນ້ຳບັກໃຫຍ່ເນາະ ຂ້າມບໍ່ໄດ້ແລ້ວຈັ່ງຊີ້ນະ ນ້ຳຊ່ຽວແຮງ ຂ້າມກໍໄຫຼຢ່າງດຽວແຫຼະນີ້. ປົກກະຕິເບິ່ງແມ່ເຮົາມາຂ້າມບ່ອນນີ້ເນາະ ກໍບໍ່ເຫັນເລີຍວ່ານ້ຳນີ້ຈະໃຫຍ່. ເບິ່ງມື້ນີ້ເນາະພີ່ນ້ອງ ຂອງທຸກໆປີກໍຈະປະມານນີ້ແຫຼະ ເຮົາມາດຳນາກໍຝົນຕົກໜັກ ແລ້ວກໍຈະມີນ້ຳໃຫຍ່ຈັ່ງຊີ້ແຫຼະ ປົກກະຕິເລີຍ. ໂອ້ຍ ນີ້ ໂອ້ ຄັນເອົາວິງມາເນາະ ຊ້ອນແຖວແຄມນີ້ ມີປາມີຫຍັງ. ໂອ້ ນ້ຳຍ້າຍ ນ້ຳປ່າມາແລ້ວ ບໍ່ມີຄົນມາຊ່ວຍດຳນາແລ້ວພີ່ນ້ອງເອີຍ ຂ້າມນ້ຳບໍ່ໄດ້ເນາະ. ໂອ້ ນີ້ເນາະ ພໍແຕ່ມາຮອດນາກໍຄືອີ່ພໍ່ອີ່ແມ່ ແລ້ວກໍນ້ອງໄຜ່ມາຮອດແລ້ວ ເຂົາໄປລົກອັດນ້ຳເນາະ ເພາະວ່າຢ້ານດິນຄັນນາເຈື່ອນ. ຝົນຕົກໜັກຂະໜາດເລີຍ ເບິ່ງ ໂອ້ ເຕັມແຕ່ນ້ຳເນາະ ແຕ່ລະໄຮ່ນາ. ເອົາ ເຮົາຊິຂ້າມພຸ້ນນີ້ໄດ້ບໍ່ນີ້? ໂອ້ຍ ໄປທາງລັດເນາະ ເມື່ອກີ້ ໂອ້ ຄັນບໍ່ມາທາງລັດນີ້ ເຈີແຕ່ນ້ຳໃຫຍ່ຈັ່ງຊີ້. ຕອນນຸ່ນມາທຳອິດນະ ຢູ່ລຸ່ມພຸ້ນນ້ຳຍັງບໍ່ໃຫຍ່ເນາະ ມັນມາຮອດເຄິ່ງທາງນີ້ແຫຼະ ນ້ຳໃຫຍ່ເດ້ ຂະໜາດນ້ຳຢູ່ນາເດ້ນີ້. ໂອ້ຍ ໄຫຼຊ່ຽວ ແຕ່ລະມື້ຈະມີນ້ຳມີເອີຍມີຫຍັງແຖວນີ້ ດູ ມາຮອດນາແລ້ວຈ້າທຸກຄົນ ນີ້ ໂອ້ໂຫ ເຕັມເນາະ ຄັນນານີ້ຊິໄປໝົດລະກ້າ ແບບນີ້ນະ. ອີ່ແມ່ ພຸ້ນ ອີ່ພໍ່ກັບອີ່ແມ່ເນາະ ອີ່ພໍ່ກັບອີ່ແມ່ໄດ້ຂ້າມນ້ຳເນາະ ເພາະວ່າເຂົາສອງຄົນນີ້ມາທາງອັນນ້ຳເນາະ ໄດ້ຂ້າມນ້ຳເມື່ອກີ້ ເຂົາເຈົ້າຂ້າມບໍ່ທັນ ຂ້າມບໍ່ໄດ້ເນາະ ບ່ອນອັນເຮົາໄປເບິ່ງເມື່ອກີ້ ພຸ້ນ ເຂົາຈະໄປຂ້າມຢູ່ເທິງພຸ້ນເນາະ ມັນຈະໄຫຼຊ່ຽວແບບບໍ່ແຮງເກີນຫັ້ນນະ. ລົກຂຸດນ້ຳ ເບິ່ງເດ້ ຄັນນາແຕ່ລະຄັນ ໄປໝົດລະ. ອີ່ພໍ່ກັບອີ່ແມ່ເນາະ ໄປທາງນ້ຳ ແລ້ວກໍເບິ່ງນີ້ ເຂົາສອງຄົນຂ້າມນ້ຳ ອີ່ແມ່ວ່າຮອດຢູ່ຫົວ ແບບເຂົາສອງຄົນຂ້າມນ້ຳຫັ້ນນະ ຮອດຢູ່ຫົວເນາະ ຈະຂ້າມບ່ອນເມື່ອກີ້ຫັ້ນ ຂ້າມບໍ່ໄດ້ເນາະ ນ້ຳໃຫຍ່ໂພດ ໄປຂ້າມຢູ່ເທິງ ເບິ່ງປຽກໝົດ. ໂອ້ຍ ສະວ່າຂ້າມນີ້ ອົມນີ້ ໂອ້ ໂອ້ ງົວລັງຈິທູລະ ເອີ້ນບຣຽງຍອດ ບິອັນລັງຍອດ ໂອຕຣະນຽມ ງົວລັງຈິລຸຍ ອົມລະ. ຍອດລອງກີ ມັນມີສອງທາງ ເພາະວ່າທາງໜຶ່ງຫັ້ນຈະເປັນທາງນ້ຳເນາະ ທາງນ້ຳນີ້ຈະໃກ້ກວ່າ ແຕ່ວ່າທາງບົກນີ້ໄກເນາະ. ແລ້ວບັດນີ້ຢ້ານຄົນອື່ນເຂົາເຈົ້າຊິມານີ້ ມາທາງນ້ຳນີ້ ຢ້ານຊິຂ້າມບໍ່ໄດ້ເນາະ ເພາະວ່າອີ່ພໍ່ກັບອີ່ແມ່ກໍເມື່ອກີ້ເກືອບໄຫຼນ້ຳເນາະ ນ້ຳໃຫຍ່ໆ. ເດ້ ເບິ່ງແມ່ ເປົາແມ່ນຫຍັງກໍຕົກຊະຊາຍແຖວນັ້ນເນາະ. ຕອນນີ້ເປັນເວລາຕອນສວຍເນາະ ຫຼັງຈາກທີ່ເຮົາມາຮອດເນາະພີ່ນ້ອງ ກໍຄືເຮົາກໍໄດ້ພາກັນມາດຳນາເນາະ. ເມື່ອກີ້ຈະເອົາກ້ອງລົງໄປ ກໍຄືມັນຈະປຽກເນາະ ເພາະວ່າຝົນຕົກບໍ່ເຊົາ. ດຽວນີ້ກໍຫາເຊົາເນາະ ແລ້ວກໍພໍດີເປັນເວລາຕອນສວຍ ກໍຊິພາກັນກັບມານັ່ງກິນເຂົ້າແລ້ວ. ນີ້ ທຸກຄົນກໍກຳລັງຊິນັ່ງກິນເຂົ້າເນາະ. ເດ້ ຄົນກິນກໍກິນ ຄົນນັ້ນກໍມີເນາະ ຫຼາຍຄົນເດ້ ທຸກຄົນກິນຢ່າງອະເລັດອະລ່ອຍເນາະ. ມີແຕ່ພີ່ນ້ອງເຮົາເນາະ ແລ້ວກໍມາຢູ່ນີ້ກໍຝົນຕົກອີກ ເບິ່ງບ່ອນນັ່ງມັນຍັງປຽກໝົດເນາະ. ຂອງກິນມື້ນີ້ມີແກງໜໍ່ ແກງໜໍ່ສົ້ມເນາະ ແກງໜໍ່ໄມ້ຫັ້ນແຫຼະ ແກງໜໍ່ໄມ້ ແລ້ວກໍອັນນີ້ແມ່ນແຈ່ວກັບໝາກແຕງ ແລ້ວກໍອົບເປັດເນາະ. ມີແຕ່ສ່ຳນີ້ແຫຼະ ຂອງກິນບໍ່ມີຫຼາຍ ປະມານນີ້. ມາເດີ ກິນເຂົ້າສວຍນຳກັນເນາະທຸກຄົນເດ້. ກຳລັງອອກອາຍຕວດໆເລີຍ. ແຕ່ນີ້ບໍ່ຫຼາຍຄົນປານໃດເນາະ ເຂົາເຈົ້ານັ່ງກິນ ແລ້ວກໍອັນກິນໜ້ອຍ ໜາວແດ່ ຮ່ຳຝົນເນາະ ປູກເຂົ້ານາ. ຄົນບໍ່ຫຼາຍມື້ນີ້ເນາະ ເພາະວ່າການເດີນທາງມານາຂອງເຮົາມັນຄ່ອນຂ້າງຍາກລຳບາກເນາະ ແລ້ວກໍມັນຝົນຕົກຈັ່ງຊີ້ແດ່ ຜູ້ໃດຈະມາກໍຂີ້ຄ້ານ ມັນໄກແດ່. ດູ ຝົນກໍຍັງຍ່ອຍໆຢູ່ ບໍ່ເຊົາ ແຕ່ວ່າພໍໄດ້ເອື້ອນໜ້ອຍໜຶ່ງເນາະ ຢູ່ເນາະ. ເດີ ກິນເຂົ້ານຳກັນເນາະ. ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາກິນເຂົ້າແລ້ວເປັນທີ່ຮຽບຮ້ອຍເນາະ ເຮົາກໍຈະມາຖາມແຕ່ລະຄົນວ່າ ແຕ່ລະມື້ເຂົາເຈົ້າໄປຈ້າງດຳນາຢູ່ບ້ານຂອງນຸ່ນນີ້ນະ ເຂົາເຈົ້າຈ້າງໄດ້ມື້ລະເທົ່າໃດເນາະ. ເພາະວ່ານຸ່ນເອງກະເຄີຍໄປຢູ່ເນາະ ແຕ່ວ່າຂອງນຸ່ນນີ້ຈະເປັນປີກາຍປີກ່ອນເນາະ. ນຸ່ນຈະມາຖາມສະເພາະແບບວ່າປີນີ້ເລີຍເນາະ ເພາະວ່າເຂົາເຈົ້າກໍໄປຈ້າງເກືອບວ່າທຸກມື້ເນາະ ແຕ່ວ່າຢູ່ນາຂອງນຸ່ນໃນມື້ນີ້ຫັ້ນນະ ຄົນທີ່ມາຈ້າງດຳນາຫັ້ນນະ ເຂົາເຈົ້າບໍ່ມາເນາະ ເພາະວ່າຝົນຕົກໜັກ ແລ້ວກໍນ້ຳໃຫຍ່ເນາະ. ດີແຕ່ເຂົາເຈົ້າບໍ່ມາ ເພາະວ່າຢ້ານເຂົາເຈົ້າຊິໄຫຼນຳ ນຸ່ນວ່າເປັນເວນອີກເນາະ ເພາະວ່ານານຸ່ນກໍໄກແດ່ເນາະ. ແລ້ວກໍເຮົາກໍເລີ່ມຊິໄປດຳນາຕໍ່ກັນແລ້ວພີ່ນ້ອງເດ້. ນີ້ ແຖວນີ້ກໍຄືແບບເຮົາດຳແລ້ວ ແລ້ວເປັນທີ່ຮຽບຮ້ອຍ ແຕ່ວ່າເບິ່ງເສັ້ນທາງນີ້ເນາະ ໜັກ ແລ້ວກໍຄັນນາກໍຂາດມະລະຊະຊາຍເນາະ ເພາະວ່າຝົນຕົກໜັກ. ອີ່ພໍ່ດຳນາຄົນດຽວ ພໍ່ດຳນາຄົນດຽວເດ້ ບໍ່ດຳນຳຄົນອື່ນເນາະ. ລາວຄົນໜຶ່ງນີ້ ລາວໄດ້ສອງສາມໄຮ່ແລ້ວໄດ໋ນີ້ ດຳນາຄົນດຽວເນາະ. ນີ້ ເຮົາກໍຈະໄປດຳນາກັນເນາະພີ່ນ້ອງ. ພຸ້ນ ດຳນາທຶດໆເນາະ ຫຼາຍຄົນເຕີບ. ມີຫຼານນຸ່ນເດ້ ຫຼານນຸ່ນໄປຈ້າງເກືອບວ່າທຸກມື້ເນາະ. ນຸ່ນໄປຖາມລາວກ່ອນວ່າລາວໄປຈ້າງແຕ່ລະມື້ໄດ້ມື້ເທົ່າໃດເນາະ. ຈ້າງດຳນາຢູ່ ສປປ ລາວ ໄດ້ມື້ຈັກບາດແຕ່ລະມື້? ເດັກນ້ອຍເຂົາເຈົ້າໄປຈ້າງດຳນາເກືອບວ່າທຸກມື້ເນາະ. ນີ້ ງານເດັກ ນີ້ຊິໄປຖາມຜູ້ທຳອິດເລີຍເນາະ ເພາະວ່າເບິ່ງສະພາບນີ້ປຽກໝົດ. ເອົາ ເຮີ້ຍ ຈະມາກັນເລີຍ. ນີ້ເນາະ ເຮົາຈະມາຖາມຄົນທຳອິດ ຄົນທຳອິດໜີປະຊ້ຳບັດນີ້. ເອີ ກໍເວລເກີເດ ຈ້າງເບິດມື້ປຸງມື້ກໍເລົ່າເກີ ແຕ່ລະມື້ໄປຈ້າງດຳນາໄດ້ມື້ຈັກພັນ? ອໍ ວັນອາຈະເລົ່າປຶງກະເນາະ. ອໍ ບໍ່ເວົ້າ. ດຽວນີ້ເຮົາຈະໄປຖາມຄົນທີ່ໄປຈ້າງໂຕຈິງເນາະ ໄປຈ້າງແທ້ໆ ທຸກມື້ທຸກມື້ເນາະ. ມາເດນ ນີ້ເນາະ ແມ່ເພິ່ນມາຈ້າງເບືອນມື້ປົງເມີ ມື້ 150,000 ມື້ 150,000 ໄດ້ປະມານມື້ໜຶ່ງ 150,000 ກີບເນາະ ຫຼືວ່າ 250 ບາດຕໍ່ມື້ເນາະ ໃນການດຳນາຢູ່ບ້ານເຮົາ ປະມານນີ້. ນີ້ ອັນນີ້ກໍແມ່ນແມ່ເຂົາເຈົ້າໄປຄືທຸກມື້ ແຕ່ວ່າມື້ນີ້ລາວບໍ່ໄດ້ມາ ລາວບໍ່ໄດ້ມາຈ້າງ ລາວມາຊ່ວຍເຮົາດຳນາເນາະ ມາຕໍ່ແຮງງານ ເພາະວ່າເຮົາເຄີຍໄປຊ່ວຍລາວປູກໝາກເດືອຍເນາະ. ດີ ອັນນີ້ເຮົາກໍຈະມາຖາມຫຼາຍໆຄົນເນາະ ເພາະວ່າເຮົາກິນເຂົ້າແລ້ວ ເຂົາກໍເລີ່ມລົງມືດຳນາກັນແລ້ວ ລົງໄປບວກເລີຍເນາະພີ່ນ້ອງ. ນີ້ ໄປຈ້າງ ໄປຖາມຄົນມັກ ເຂົາເຈົ້າມັກໄປເນາະ. ເອີຍ ເບິ່ງບ່ອນໄປຂຶ້ນນີ້ກ່ອນເນາະ. ເອີຍ ຊີວິດ. ນີ້ເຮົາຈະມາຖາມຜູ້ທີສອງກັນເລີຍ. ມາ ມາ ມາເກີຍຈ້າງເມີ ຊຸມຫົວລະນາເບືອນມື້ປົງເມີ ມື້ 150,000 ໄດ້ມື້ 150,000 ເນາະ ສຽງດຽວກັນ ໄດ້ມື້ 150,000 ເນາະ ໄດ້ປະມານມື້ໜຶ່ງ 250 ບາດ ແຕ່ຕ້ອງເຮັດວຽກແບບນີ້ໝົດມື້ເນາະ ແລ້ວກໍມາກິນເຂົ້າກັບເຈົ້າຂອງນາ ປະມານນີ້. ນີ້ສອງຄົນກໍ 250 ບາດຄືກັນ. ພຸ້ນນະ ອັນນີ້ແຮງຫົວໜ້າ ຫົວໜ້າໄປ ບາຍອາຈ້າງຊຸມຫົວລະນາເບືອນມື້ປົງເມີ ມື້ 150,000 ມື້ 150,000 ໄດ້ມື້ 250 ບາດ ສາມສຽງໄປແລ້ວເນາະ. ນີ້ ຄ່າຖ່າຍໃຫ້ກິນເບຍວ່າຊັ້ນ. ປ້າເນາະ ຄົນລາວເຮົາຄົນຈິງໃຈເນາະ ກິນແຕ່ເບຍເດ້ ກິນເຫຼົ້າຂາວ. ທຸກຄົນຄືດຳນາຊ່ວຍກັນເດ້. ນີ້ນະ ດຳນາຢູ່ບ້ານເຮົາກໍຈະປະມານນີ້ເລີຍພີ່ນ້ອງ. ມາເດີ ມາຊ່ວຍຜູ້ສາວດຳນາກັນແດ່ ພຸ້ນແຫຼະ. ນີ້ເນາະ ກິນເຂົ້າແລ້ວກໍຕ້ອງແບບມັນໜ້ອຍໜຶ່ງເນາະ ເພາະວ່າກິນເຂົ້າຫາກະອີ່ມໃໝ່ໆເດ້. ທຸກຄົນກໍຄືຂະຫຍັນຂັນແຂງກັນໝົດທຸກຄົນເນາະ. ຫຼາຍຄົນ ດຽວນັບກ່ອນ ມື້ນີ້ມີຈັກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ໂອ້ຍ 15 ຄົນເນາະ. ນ້ອງຊາຍນຸ່ນກັບແລ້ວເນາະ ໄປເກືອໝູ ເກືອເປັດ ເກືອໄກ່ເນາະ. ເດ້ ດຳນາຢູ່ບ້ານເຮົາກໍຈະປະມານນີ້ເລີຍແຫຼະພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກໍເຖິງເວລາກັບບ້ານແລ້ວນີ້. ນ້ອງໄພເພິ່ນກໍກຽມເຄື່ອງກຽມຂອງເນາະ ເຮົາຈະກັບບ້ານແລ້ວ ເພາະວ່າກະເຮົາປູກນານີ້ໜ້າຈະຮອດປະມານ 6 ໂມງເນາະ ແຕ່ວ່າຄົນທີ່ມາຊ່ວຍເຮົາ ຫຼືວ່າຄົນທີ່ມາເອົາແຮງງານເນາະ ກະເຂົາເຈົ້າກັບປະມານ 5 ໂມງແລ້ວເນາະ ແຕ່ວ່າເຮົາເຈົ້າຂອງນີ້ຍັງດຳນາເນາະ. ໂອ້ ພີ່ນ້ອງ ບໍ່ແລ້ວເທື່ອ ເສົ້າເລີຍນີ້. ໃຫ້ພີ່ນ້ອງໄດ້ເບິ່ງເນາະ ນີ້ຍັງບໍ່ແລ້ວເທື່ອ ຫາກະແລ້ວແຖວນີ້ມາເນາະ ແຖວລຸ່ມດຳໜ້ອຍໜຶ່ງ ມື້ຊືນເນາະ ມື້ວານ. ແລ້ວກໍມື້ນີ້ມາດຳແຖວນີ້ ມາແຖວນັ້ນເນາະ. ແລ້ວກໍເບິ່ງເດ້ ອັນໂຕວ່າງໆຫັ້ນຍັງບໍ່ແລ້ວເທື່ອ. ມື້ອື່ນຄັນວ່າມີຄົນມາຊ່ວຍກໍໜ້າຈະແລ້ວເນາະ, ຖ້າບໍ່ມີຄົນມາຊ່ວຍກໍໜ້າຈະເປັນມື້ຮືອີກເນາະ. ໂອ້ຍ ຊີວິດດຳນາຫຼາຍມື້ເຕີບເນາະພີ່ນ້ອງ, ເພາະວ່າເຮົາບໍ່ມີແຮງງານແດ່ ແລ້ວກໍມື້ນີ້ກໍຄືເວົ້າແຫຼະ ສະພາບອາກາດ ແລ້ວກໍການເດີນທາງບໍ່ຄ່ອຍສະດວກເນາະ, ມັນຝົນຕົກໜັກແດ່ ແລ້ວກໍຄົນຊິມາຈ້າງກໍບໍ່ມາ. ແຕ່ວ່າເອື້ອຍໆ ອ້າຍໆ ເພິ່ນທີ່ເຄີຍໄປຈ້າງດຳນາຂອງເຂົາເຈົ້າເນາະ ກໍບອກວ່າ ບອກໄດ້ວ່າສຽງດຽວເລີຍວ່າ ໄປຈ້າງຂອງໃຜກໍຢ່າເນາະ, ຢູ່ບ້ານເຮົານີ້ກໍປະມານ 250 ບາດເນາະ ຕໍ່ມື້ຕໍ່ຄົນເນາະ, ແລ້ວກໍກິນເຂົ້າກິນນ້ຳນຳເຂົາເຈົ້າເລີຍເນາະພີ່ນ້ອງ. ສຳລັບຄລິບວິດີໂອນີ້ ນຸ່ນກໍຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ກັບບ້ານກ່ອນ ບາຍບາຍ.